ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດໃນການກໍ່ສ້າງພະນັກງານນັກຮົບໃຫ້ມີຄວາມຊຳນິຊຳນານ ແລະ ມີໄຫວພິບຄ່ອງແຄ້ວ ເພື່ອປະຕິບັດໜ້າທີ່ຕາມຂັ້ນເທິງມອບໝາຍໃຫ້. ມື້ນີ້ທີມງານຂ່າວພາກສະໜາມໂທລະພາບກອງທັບ ພາບັນດາທ່ານມາຕິດຕາມພິທີປິດຊຸດຮຽນນາຍສິບຊັ້ນຕົ້ນຂອງເຫຼົ່າຮົບຕີພິເສດ, ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມິຖຸນາ 2025 ໂດຍການເປັນປະທານຂອງສະຫາຍພັນເອກ ທອງດຳ ດວງມາລາ ຮອງຫົວໜ້າກົມ 49 ກົມໃຫຍ່ເສນາທິການກອງທັບ. ມີຄະນະພັກຄະນະອຳນວຍການ, ພະນັກງານ, ຄູອາຈານ, ມີຕາງໜ້າກົມໂຮງຮຽນ, ກົມອົບຮົມ, ກົມໃຫຍ່ເສນາທິການກອງທັບ, ຕາງໜ້າປ້ອງກັນຄວາມສະຫງົບເມືອງປາກງື່ມ, ເມືອງທ່າພະບາດ, ໂຮງຮຽນ 301 ເຂົ້າຮ່ວມ. ສະຫາຍພັນໂທ ສົມປອງ ຈັນທະລັງສີ ຫົວໜ້າພະແນກອົບຮົມໂຮງຮຽນຕີພິເສດ 303 ໄດ້ຂຶ້ນຜ່ານບົດສະຫຼຸບອີງຕາມເນື້ອໃນແຜນການ ແລະ ຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອະນຸມັດຫຼັກສູດການຮຽນການສອນໃຫ້ໂຮງຮຽນຕີພິເສດ 303 ຈັດຕັ້ງປະຕິບັດຕາມແຜນການການອົບຮົມຫັດແອບ ໃຫ້ເປົ້າໝາຍນັກຮຽນກໍ່ສ້າງນາຍສິບຕີພິເສດຊຸດທີ 34 ປະຈຳສົກຮຽນ 2024 ຫາ 2025 ດຳເນີນໄປຕາມແຜນການ, ຂຶ້ນຫ້ອງອົບຮົມຫັດແອບ ແລະ ບັນລຸຕາມລະດັບຄາດໝາຍ. ຊຸດອົບຮົມຄັ້ງນີ້ມີນັກຮຽນທັງໝົດ 206 ສະຫາຍ. ຕະຫຼອດໄລຍະການອົບຮົມຫັດແອບ, ນັກຮຽນແຕ່ລະຄົນໄດ້ເປັນເຈົ້າການຝຶກຝົນຫຼໍ່ຫຼອມຕົນເອງຢ່າງຕັ້ງໜ້າ, ມີຄວາມຫ້າວຫັນ, ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ເອົາໃຈໃສ່ໃນການສຶກສາຄົ້ນຄວ້າຮ່ຳຮຽນຢ່າງເປັນລະບົບ, ສາມາດຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງຕໍ່ກັບບົດຮຽນທາງດ້ານທິດສະດີ ແລະ ພາກປະຕິບັດຕົວຈິງ, ເຊິ່ງສາມາດຕີລາຄາຜົນໄດ້ຮັບໄດ້ 100 ສ່ວນ 100. ໃນພິທີກໍໄດ້ມອບໃບປະກາສະນີຍະບັດໃຫ້ນັກຮຽນຈຳນວນ 206 ສະຫາຍຢ່າງສົມກຽດ. ໂອກາດນີ້ ສະຫາຍພັນເອກ ທອງດຳ ດວງມາລາ ຮອງຫົວໜ້າກົມ 49 ກົມໃຫຍ່ເສນາທິການກອງທັບ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຄະນະພັກຄະນະອຳນວຍການ, ພະນັກງານ, ຄູອາຈານ ແລະ ນັກຮຽນທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ມີຄວາມຮັບຜິດຊອບສູງ ແລະ ມີຜົນສຳເລັດຕາມແຜນການ. ພ້ອມທັງເນັ້ນໜັກໃຫ້ນັກຮຽນຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນສົມບັດສິນທຳປະຕິວັດ, ມີຄຸນທາດການເມືອງໜັກແໜ້ນ, ປະຕິບັດກົດລະບຽບຂອງກອງທັບ ເພື່ອສ້າງຕົນເອງໃຫ້ກາຍເປັນພະນັກງານສືບທອດທີ່ດີຂອງກອງທັບ. ວ່າຜ່ານການຈັດຕັ້ງປະຕິບັດໃນການອົບຮົມຫັດແອບນັກຮຽນກໍ່ສ້າງນາຍສິບຊຸດທີ 13 ນີ້ ແລະ ພວກເຮົາໄດ້ຂໍທິດຊີ້ນຳ ແລະ ຕາມແຜນການທີ່ຂັ້ນເທິງອະນຸມັດ ແລະ ມາຈັດຕັ້ງເຜີຍແຜ່ເຊື່ອມຊຶມໃຫ້ພະນັກງານຄູອາຈານ ໃນການກະກຽມບັນດາບົດສອນ ແລະ ອອກຕາຕະລາງຂຶ້ນຫ້ອງສິດສອນ ໃນການອົບຮົມຫັດແອບຂອງພວກເຮົາ ແມ່ນເລັ່ງໃສ່ ແລະ ແມ່ນມີຢູ່ສາມພາກ, ພາກການເມືອງ, ພາກການທະຫານ ແລະ ພາກທີ່ການເຕັກນິກ. ໃນຫັ້ນແມ່ນພວກເຮົາໄດ້ລົງເລິກ ແມ່ນພາກການທະຫານ ແລະ ຄຽງຄູ່ກັບການອົບຮົມຫັດແອບວິຊາສະເພາະຕົວຈິງແລ້ວ ພວກເຮົາຍັງໄດ້ປຸກລະດົມຊຸກຍູ້ອ້າຍນ້ອງໃນການປະຕິບັດບັນດາຂໍ້ກຳນົດກົດລະບຽບ ເຈັດລະບອບ 18 ວຽກໃນແຕ່ລະວັນ ຖືວ່າເຂັ້ມງວດ ແລະ ມັນສະແດງອອກໃນການອົບຮົມຫັດແອບຮ່ຳຮຽນ ກວດກາແຕ່ລະວິຊາ ເຫັນວ່າອ້າຍນ້ອງໄດ້ 70 ເຖິງ 80 ເປີເຊັນ ຖືວ່າໄດ້ຂັ້ນດີຂັ້ນເກັ່ງ ແລະ ນຳເມືອຄຸ້ມຄອງ ແລະ ສາມາດຮັບໃຊ້ໄດ້ໃນການອົບຮົມຫັດແອບ ກໍຄືປະຕິບັດສູ້ຮົບຕົວຈິງ. ຂໍຂອບໃຈ. ຜ່ານການອົບຮົມຫັດແອບ, ຂ້າພະເຈົ້າມີຄວາມຮູ້ ຄວາມເຂົ້າໃຈເລິກເຊິ່ງຕໍ່ກັບບົດຮຽນທີ່ຄູອາຈານໄດ້ສິດສອນຕະຫຼອດໄລຍະ 10 ເດືອນຜ່ານມາ, ເປັນຕົ້ນແມ່ນວິຊາລະບຽບການເມືອງ, ສິລະປະຍຸດຍຸດທະວິທີ, ທິດສະດີຫຼັກການ, ການກະທຳ ແລະ ການເຄື່ອນໄຫວຕ່າງໆ ທີ່ຄູອາຈານໄດ້ສິດສອນຜ່ານມາ ສາມາດນຳມານຳໃຊ້ເຂົ້າໃນການຝຶກແອບຕົວຈິງໄດ້ 80 ເປີເຊັນ. ຂ້າພະເຈົ້າຈະນຳເອົາຄວາມຮູ້ຄວາມສາມາດທີ່ໄດ້ຝຶກອົບຮົມຫັດແອບໃນຄັ້ງນີ້ ນຳເມືອຈັດຕັ້ງປະຕິບັດໃນກົມກອງຂອງຂ້າພະເຈົ້າໃຫ້ເໝາະສົມກັບສະພາບການຕົວຈິງ. ທ້າຍນີ້ຂໍອວຍໄຊໃຫ້ພອນຄະນະພັກຄູອາຈານ ຈົ່ງມີສຸຂະພາບເຂັ້ມແຂງ, ພ້ອມຊີ້ນຳນຳພາກົມກອງຂອງພວກເຮົາໃຫ້ເຕີບໃຫຍ່ເຂັ້ມແຂງໄປເທື່ອລະກ້າວ. ຂໍຂອບໃຈ. ທ່ານຜູ້ຊົມ ແລະ ນັ້ນກໍແມ່ນພາບທີ່ປິດຊຸດຮຽນນັກຮຽນນາຍສິບຊຸດທີ 34 ຂອງໂຮງຮຽນເຫຼົ່າຮົບຕີພິເສດ. ເຫັນໄດ້ວ່າຄະນະພັກຄະນະບັນຊາໄດ້ເອົາໃຈໃສ່ຕິດຕາມແຕ່ຕົ້ນຕະຫຼອດປາຍ ຕາມໂຄງການຫຼັກສູດກະຊວງປ້ອງກັນປະເທດໄດ້ວາງອອກ. ເຫັນວ່າແຕ່ລະສະຫາຍມີຄວາມຕື່ນຕົວ, ມີສະຕິສູງ ແລະ ເຮັດຕາມສຳເລັດໜ້າທີ່ທີ່ໄດ້ຮັບມອບໝາຍ ມີຜົນສຳເລັດ 100 ສ່ວນ 100. ທີມງານຂ່າວພາກສະໜາມຖ່າຍພາບ, ຈັນສຸດາລາຍງານຈາກໂຮງຮຽນຕີພິເສດ 303.